ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງລາວ ສະບາຍດີພີ່ນ້ອງທາງຝັ່ງໄທເນາະ. ມື້ນີ້ບ່າວວິດກໍຊິມາອັບເດດເງິນເດືອນເນາະ ທີ່ບ່າວວິດໄດ້ໄປເຮັດງານບ່ອນໃໝ່ ເປັນເດືອນທຳອິດ ຫຼືວ່າເປັນເດືອນແລກເນາະ ວ່າຊິໄດ້ເງິນຫຼາຍປານໃດ ທີ່ບ່າວວິດໄປເຮັດວຽກເປັນບໍລິສັດແຫ່ງໜຶ່ງເນາະ ກ່ຽວກັບເຟີນີເຈີ. ເປັນເດືອນທຳອິດທີ່ບ່າວວິດໄດ້ໄປເຮັດງານ ເຊິ່ງກະບໍ່ຄົບເດືອນເນາະພີ່ນ້ອງເນາະ ເຊິ່ງກະບໍ່ຄົບເດືອນທີ່ບ່າວວິດໄປເຮັດວຽກຢູ່ 16 ວັນ ຊິໄດ້ຫຼາຍປານໃດເນາະ ເປັນເງິນບາດເນາະ ທຽບເທົ່າເງິນກີບຫຼາຍປານໃດເນາະພີ່ນ້ອງເນາະ. ກ່ອນຈະໄປຮັບຊົມຄລິບ ກໍຝາກພີ່ນ້ອງກົດໄລກົດແຊ ກົດຕິດຕາມບ່າວວິດ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປນະພີ່ນ້ອງເນາະ. ບ່າວວິດໄປເຮັດວຽກຕັ້ງແຕ່ວັນທີ 6 ເນາະ ວັນທີ 6 ເຂົາຈະອັບເດດໄປຈົນເຖິງວັນທີ 24 25 ປະມານວັນທີ 24 ເນາະ. ບ່າວວິດເຮັດວຽກແຕ່ວັນທີ 6 ໄປຮອດວັນທີ 24 ເຊິ່ງບ່າວວິດໄດ້ໄປ ໄດ້ຢຸດວັນອາທິດ ທຸກອາທິດຕ້ອງໄດ້ຢຸດເນາະ ແລ້ວກໍມີວັນເສົາ ວັນເສົາໄປເຮັດງານພີ່ນ້ອງ ແລ້ວກໍມີມື້ໜຶ່ງທີ່ບ່າວວິດຢຸດ ເພາະວ່າເຂົາໃຫ້ຢຸດວັນເສົາເນາະ. ເຊິ່ງລວມໆແລ້ວບ່າວວິດເຮັດວຽກຢູ່ທີ່ປະມານ 16 ວັນເນາະ 16 ຄູນໃຫ້ວັນໜຶ່ງ 372 ບາດເນາະ ເຊິ່ງເຮັດວຽກຕັ້ງແຕ່ 8 ໂມງຮອດ 12 ໂມງ ແລ້ວກໍບ່າຍໂມງຮອດ 5 ໂມງເນາະ. ເຊິ່ງໄລຍະເວລາການເຮັດງານກໍມື້ໜຶ່ງກໍພໍດີ 8 ຊົ່ວໂມງເນາະ 8 ຊົ່ວໂມງ ໜຶ່ງ ສອງ ສອງ ສາມ ສີ່ ສີ່ ຫ້າ ຕອນເຊົ້າ 4 ຊົ່ວໂມງ ຕອນແລງ 4 ຊົ່ວໂມງ ທັງໝົດເຮັດວຽກພາຍໃນມື້ໜຶ່ງກໍຈະເປັນ 8 ຊົ່ວໂມງຕໍ່ວັນເນາະ. ບ່າວວິດມາຫານໃຫ້ເອົາຍອດທັງໝົດເນາະ ຍອດທັງໝົດກໍຄື 372 ນີ້ຫານໃຫ້ 8 ຊົ່ວໂມງເນາະ ມັນຖືກຢູ່ຊົ່ວໂມງ 40 ກວ່າບາດເນາະ ຖືກຢູ່ປະມານ 40 ກວ່າບາດ. ບ່າວວິດບໍ່ໄດ້ເຮັດໂອເນາະ ໂອກໍບໍ່ໄດ້ເຮັດ ເຮັດວຽກກໍບໍ່ເຖິງເດືອນເນາະ. ບ່າວວິດຈະໄດ້ເງິນເດືອນຢູ່ທີ່ ອອກມື້ນີ້ພີ່ນ້ອງ ວັນທີ 30 ອອກວັນທີ 30 ກໍຄືຢູ່ທີ່ປະມານ ໄດ້ 5,952 ບາດ ນີ້ຂຶ້ນຕາມນີ້ພີ່ນ້ອງ ໄດ້ປະມານນັ້ນ ເງິນເດືອນບ່າວວິດເນາະ ເຮັດວຽກ 16 ວັນ ທຽບເທົ່າເງິນກີບກໍຫຼາຍລ້ານພີ່ນ້ອງ ໄລ່ເປັນ 6,000 ເນາະ 6,000 ໂອ້ 36 ປະມານ 3 ລ້ານ ປະມານເກືອບ 4 ລ້ານ ປະມານ 3 ລ້ານ 8 ເກືອບ 4 ລ້ານເນາະພີ່ເນາະ. ຖ້າເປັນເງິນກີບ ກໍຄືໄປທຽບເທົ່າເປັນເງິນລາວ ກໍຄືປະມານເຮັດວຽກຢູ່ປະມານ 2 ເດືອນເນາະ ເພາະວ່າສ່ວນຫຼາຍເງິນເດືອນຢູ່ລາວເຮົາໄດ້ປະມານ 2 ລ້ານປາຍ 3 ລ້ານ ປະມານນີ້ແຫຼະເນາະ. ບໍ່ ແຕ່ກໍມີຄືກັນ ພວກທີ່ເຂົາໄດ້ຫຼາຍນະ ກໍຄືວ່າບ່າວວິດໄປເຮັດວຽກບ່ອນໃໝ່ ກໍຄືມີລາຍຈ່າຍເພີ່ມຂຶ້ນຫຼາຍເນາະ ລາຍຈ່າຍເພີ່ມຂຶ້ນຫຼາຍ ບ່າວວິດກໍຊິໄດ້ຫັກ 16 ວັນຫັ້ນເນາະ ທັງໝົດເງິນບ່າວວິດໄດ້ 5,900 ເນາະ. ບາດນີ້ຄ່າລົດໄປ ຄ່າລົດ ໄລ່ຄ່າລົດອອກ ໄລ່ແຕ່ຄ່າລົດອອກ ປະມານ ຖືກຢູ່ປະມານ 300 ກວ່າບາດເນາະ ເພາະວ່າໄປກັບກະ 20 ບາດເນາະ 96 ຄູນໃຫ້ 20 ບາດ ຫຼືບາງມື້ກະຫຼາຍກວ່ານັ້ນນະ ກະສະເລ່ຍຢູ່ໄດ້ປະມານ 5,000 5,500 ເນາະ ປະມານນັ້ນແຫຼະ ໄລ່. ບາດນີ້ບ່າວວິດຍັງຊິປ່ຽນໜັງສືນາຍຈ້າງເນາະ ໄລ່ມາແລ້ວ ກໍຝາກພີ່ນ້ອງເຮົາເບິ່ງຄລິບຕໍ່ໄປເນາະ ບ່າວວິດຊິມາອັບເດດການປ່ຽນນາຍຈ້າງໃຫ້ພີ່ນ້ອງເຮົາໄດ້ຟັງນຳກັນ. ແຈ້ງເຂົ້າລຽບຮ້ອຍແລ້ວພີ່ນ້ອງ ວ່າຊິເສຍຈັກພັນເນາະພີ່ນ້ອງເນາະ. ຄລິບນີ້ກໍຄືມາອັບເດດເງິນເດືອນໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເນາະ. ກໍມີພີ່ນ້ອງແຮງງານລາວເຮົາໄດ້ເງິນປະມານນີ້ຫຼາຍສົມຄວນ ບໍ່ເຖິງ 400 ນະເນາະ. ພວກທີ່ເຂົາໄດ້ເຫິງມາທີ່ກະຮອດ 400 ນະ ພວກທີ່ເຂົາຢູ່ເຫິງຫັ້ນນະພີ່ນ້ອງ ເພາະວ່າມີສະຫວັດດີການຫຍັງຕ່າງໆຫຼາຍຢ່າງ ແຕ່ເຮົາເຮັດວຽກມັນກໍບໍ່ໄດ້ຄູ່ມື້ນະ ມັນກໍມີວັນຢຸດ ເຂົາກໍໃຫ້ເງິນເຮົາຟຣີເນາະ ໃຫ້ເງິນເຮົາຫັ້ນນະ ຖ້າວັນຢຸດວັນຫຍັງ ຖ້າເຮົາຜ່ານໂປກັບເຂົາລຽບຮ້ອຍເນາະ. ແຕ່ວ່າວຽກມັນກໍໜັກແຫຼະ ບ່າວວິດເຊື່ອວ່າຫຼາຍໆຄົນທີ່ໄປເຮັດນີ້ກໍເຮັດບໍ່ໄດ້ດອກ ບ່າວວິດຄິດວ່າເນາະ. ຖ້າຫຼາຍໆຄົນໄປເຮັດນຳບ່າວວິດ ອາດຈະບໍ່ໄດ້ ເພາະວ່າວຽກນີ້ມັນກະໜັກສົມຄວນນະ ເຮັດຕາມອໍເດີລູກຄ້າ ອໍເດີຈະບໍ່ກ່ຽວກັບເຮົາໃດ ອໍເດີຈະບໍ່ກ່ຽວກັບເຮົາ ທີ່ເຂົາສັ່ງເຂົ້າມາ ມັນຈະຜ່ານເປັນອອບຟິດ ຜ່ານອອບຟິດ ແລະໃນອອບຟິດເຂົາຈະ ຕົວຢ່າງວ່າເຂົາສັ່ງເນາະ ເຂົາສັ່ງໂຕະ ສັ່ງເກົ້າອີ້ໜຶ່ງໃບ ສົມມຸດວ່າສັ່ງເກົ້າອີ້ໜຶ່ງໃບ ຂະໜາດເທົ່ານັ້ນເທົ່ານີ້ ຂະໜາດແບບນັ້ນແບບນີ້ມາ ເຂົາຈະຄິດໄລ່ຢູ່ເທິງເຂົາພຸ້ນນະ ຢູ່ໃນອອບຟິດນະ ຫຼືວ່າຢູ່ໃນຫ້ອງການນະ ເຂົາຈະຄິດໄລ່ລົງມາເປັນແຜ່ນແປ້ນເລີຍ ເປັນແປ້ນ ເປັນແຜ່ນ ແຜ່ນແບບຄືຝາຜະໜັງນີ້ ບັກໃຫຍ່ເນາະ ຂະໜາດປະມານແມັດກວ່າ ແມັດ 25 ແມັດ 25 ນີ້ ທາງກວ້າງ ທາງຍາວປະມານ 2 ແມັດ 20 ຫຼື 2 ແມັດ 40 ປະມານນັ້ນແຫຼະພີ່ນ້ອງ. ບັດນີ້ຄວາມໜາຄວາມບາງແຕກຕ່າງກັນຕາມທີ່ລູກຄ້າສັ່ງເນາະ. ຖ້າເຂົາສັ່ງມາປຶບ ເຂົ້າອອບຟິດປຶບ ເຂົາກະຄຳນວນອອກມາເປັນໃບແປ້ນ ເປັນແປ້ນ ໄມ້ເປັນແປ້ນນະ. ບ່າວວິກະຈະໄດ້ເຮັດ ເພາະວ່າງານມັນໜັກ ງານມັນໜັກ ຈະໄດ້ຍໍ ຍໍ ໄດ້ຍໍ ໄດ້ຍ່າງ ໄດ້ທາກາວຕະຫຼອດເນາະ. ຄັນພັກກະພັກບໍ່ດົນນະພີ່ນ້ອງ 2-3 ນາທີ ບາງທີກະບໍ່ຮອດເນາະ ບາງໂອກາດ ບາງທີມັນກະໄດ້ພັກປະມານ 10 ນາທີ 5 ນາທີ ບາງທີກະນັ່ງແປັບດຽວເນາະ ບໍ່ໄດ້ພໍນາທີ ບາງທີກະເຮັດງານຕໍ່ເລີຍ ແລ້ວແຕ່ສະພາບທີ່ເຂົາເຮັດງານນະ ຫຼືວ່າເປັນອໍເດີເຂົ້າມາເຮັດງານເນາະ. ແຕ່ວ່າມັນກະມີຫຼາຍພະແນກຢູ່ນຳກັນ ຢູ່ໃນໂກດັງດັ່ງກ່າວ ຖ້າເຮົາໄປນັ່ງຫຼາຍມັນກະຊິບໍ່ຄືຫັ້ນນະ ວຽກເຮົາ ແທນທີ່ວຽກເຮົາບໍ່ມີຢູ່ແລ້ວ ເວລາເຮົາພັກຫັ້ນນະ ເພາະພະແນກອື່ນເຂົາກະເຮັດເນາະ ຊິເຮົາມານັ່ງບໍ່ເປັນ ເຮົາກະຕ້ອງໄດ້ເຮັດ ແລ້ວກະໄດ້ຍ່າງຢູ່ວົນຢູ່ ຍ່າງກັບໄປກັບມາ ຍ່າງສອດຫັ້ນຂ້າງນັ້ນຂ້າງນີ້ ເພາະວ່າມັນມີຫຼາຍຄົນເດ້ທີ່ເຂົາເຮັດວຽກຢູ່ໃນບ່ອນ ບ່ອນບ່າວວິກເຮັດນະ ເດີ ສອງຄົນ ຍົກໄມ້ແປ້ນ ຍົກໄມ້ ຍົກເຂົ້າເຄື່ອງປຶບ ໄປສອດຂ້າງນັ້ນ ສອງຄົນຈະໄດ້ຍ່າງໄປເນາະ ຍ່າງໄປ ຄົນລະເບື້ອງຄືເກົ່ານະ ໄປຍໍຂຶ້ນໂຕະ ຍໍຂຶ້ນໂຕະ ແລ້ວຈະມີອີກສອງຄົນໄປຈັບແຜ່ນໂດມິນິກ ຄົນລະສົນມາຕິດ ຕິດ ແລ້ວກະຍໍພິກໄປເນາະ ແລ້ວກະອີກສອງຄົນນະຄັບ ທາກາວ ທາກາວ ແລ້ວກະສອງຄົນນີ້ໄປຈັບໄມ້ແປ້ນຕິດ ແລ້ວກະເຮົາສອງຄົນກະໄປຍໍໄມ້ແປ້ນມາໃສ່ຄືເກົ່າ. ບາງທີຄົນຂາດ ມັນລະຍ່າງວົນຢູ່ເນາະ ຜູ້ໜຶ່ງເຮັດຫຼາຍບ່ອນນະ ບາງທີບໍ່ຈັກຊິຍໍໄມ້ເຂົ້າໂຮງ ທາກາວແດ່ ບໍ່ຈັກຊິຈັບແຜ່ນໂດມິນິກມາຕິດແດ່ ເວລາທາຕິດແລ້ວຂ້າງໜຶ່ງກະປີ້ນໄປອີກ ແລ້ວກະທາກາວ ແລ້ວກະຕິດອີກຂ້າງໜຶ່ງ ໄປສອງດ້ານນະ ຕິດແລ້ວ ແລ້ວກະຄູນຂຶ້ນປະມານຫ້າແຜ່ນ ຫຼືຫົກແຜ່ນ ແລ້ວກະຢຸດແປັບໜຶ່ງ ຢຸດແປັບໜຶ່ງ ແລ້ວກະຍໍເຂົ້າໂຮງໜີບ ໂຮງໜີບໃຫ້ມັນແໜ້ນນະ ຫຼືວ່າໂຮງອັດໃຫ້ມັນແໜ້ນເຂົ້າກັນຫັ້ນນະພີ່ນ້ອງ. ບາດນີ້ກະເອົາອອກເນາະ ເອົາອອກຈະບໍ່ຍາກປານໃດ ຍາກແຕ່ຕອນເຮົາແກະນະ ເວລາກາວມັນຕິດໃນຂອບອີ່ຫຍັງ ຂອບລະຕິດ ບ່າວວິກສະເລ່ຍມາແລ້ວ ໃນການເຮັດງານເນາະ ວັນໜຶ່ງ 300 ກວ່າບາດ ເຮັດກັບງານນະ ຖືວ່າໜັກສົມຄວນ. ບ່າວວິກເຊື່ອວ່າຫຼາຍຄົນເຮັດບໍ່ໄດ້ເນາະ ເຊື່ອວ່າຫຼາຍຄົນເຮັດບໍ່ໄດ້ ໃຜອ່ອນແອຫຍັງປະມານໜຶ່ງ ບ່າວວິກຖືວ່າເຮັດບໍ່ໄດ້ ບໍ່ເຄີຍເຮັດວຽກໜັກມາກ່ອນຈັ່ງຊີ້ ເຄີຍຢູ່ແຕ່ນຳພໍ່ນຳແມ່ ຫຼືວ່າມາເຮັດວຽກທີ່ສະບາຍ ເຮັດວຽກບໍ່ໜັກ ຖ້າມາເຮັດວຽກຢູ່ນີ້ອາດຈະບໍ່ໄດ້ພີ່ນ້ອງ ເພາະວ່າມັນຍໍໄມ້ມັນໜັກແຮງ ຖ້າເປັນໄມ້ເຊັນໜຶ່ງ ຫຼືວ່າ 9 ມິນເນາະ ຫຼືວ່າ 12 ມິນກະດີຢູ່ ບາງທີມັນຈະຖືກ 15 ມິນ 19 ມິນ 25 ມິນ ມັນຈະໜັກພີ່ນ້ອງ ເພາະວ່າໄມ້ມັນໃຫຍ່ ໄມ້ມັນເປັນແຜ່ນໃຫຍ່ເນາະ. ບ່າວວິກເຮັດມາສະເລ່ຍເບິ່ງ ເປັນຊົ່ວໂມງໜຶ່ງ 40 ກວ່າບາດ ບ່າວວິກຄິດວ່າໜັກສົມຄວນເນາະ. ແຕ່ຖ້າເຮົາຜ່ານໂປໄປແລ້ວ ຫຼືວ່າຢູ່ພະແນກອື່ນອີ່ຫຍັງຕ່າງໆ ອາດຊິເບົາກວ່າໜ້ອຍໜຶ່ງ ແຕ່ວ່າເງິນອາດຊິສ່ຳກັນເນາະ. ສຳລັບຄົນທີ່ເຂົ້າໃໝ່ ບ່າວວິກຮູ້ຕາມທີ່ຮູ້ເນາະພີ່ເນາະ ສຳລັບຄົນທີ່ເຂົ້າໃໝ່ຢູ່ໃນພະແນກໃດກໍແລ້ວແຕ່ ໄດ້ລາຄາສ່ຳກັນເບິດ ເພາະໄດ້ຄ່າແຮງສ່ຳກັນເບິດ ເພາະບໍລິສັດເຂົາລະບຸອອກມາແບບນັ້ນນະ ຕາມກົດໝາຍອີ່ຫຍັງຕ່າງໆນານາກໍວ່າກັນໄປເນາະ ໄດ້ 372 ບາດເນາະ. ທຽບເບິ່ງແລ້ວກໍຖືວ່າໜັກສົມຄວນເດ້ພີ່ນ້ອງ. ນີ້ແຫຼະ ບ່າວວິກກໍມາອັບເດດທີ່ທຳງານບ່ອນໃໝ່ໃຫ້ພີ່ນ້ອງເຮົາໄດ້ຟັງນຳກັນເນາະ ວ່າເຮັດວຽກ ບ່າວວິກໄດ້ເຮັດວຽກ 16 ວັນ ໄດ້ຢູ່ປະມານ 5,952 ບາດເນາະ. ແລ້ວກໍຍັງມີລາຍຈ່າຍອື່ນໆອີກເພີ່ມເຕີມ ເພາະວ່າໄປເຊົ່າຫ້ອງຢູ່ ກໍຊິຟັງເບິ່ງເດືອນຕໍ່ໄປພີ່ນ້ອງ ວ່າຊິເປັນແບບໃດເນາະ. ເພາະວ່າເດືອນນີ້ກໍຍັງຢູ່ທີ່ທຳງານບ່ອນເກົ່າເນາະ ແຕ່ວ່າໄປເຮັດງານບ່ອນໃໝ່ ບ່າວວິກຈະອັບເດດໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນວ່າ ບ່າວວິກໄປເຊົ່າຫ້ອງໃໝ່ ຊິລາຄາແບບໃດ ຢູ່ຈັ່ງໃດ ກິນຈັ່ງໃດເນາະ ພີ່ນ້ອງເນາະ. ກໍຂໍຂອບໃຈພີ່ນ້ອງເບິດສູ່ຜູ້ສູ່ຄົນທີ່ຕິດຕາມຮັບຊົມບ່າວວິກ ແລະ ໃຫ້ກຳລັງໃຈບ່າວວິກເນາະ. ໃຜຢາກສະໜັບສະໜູນ ກໍສາມາດກົດຊຸບເປີແຕັງ ຫຼືວ່າກົດສະໝັກສະມາຊິກໃຫ້ບ່າວວິກມີກຳລັງໃຈໃນການທຳຄລິບຕໍ່ໄປພີ່ນ້ອງ. ສະບາຍດີ.